ນາທານ ນາທານ. ໂອເຄ ດຽວມື້ນີ້ເຮົາຈະມາຫຼິ້ນຕົວລະຄອນທີ່ມີຊື່ວ່ານາທານ. ໄປເລີ່ມເກມກັນເລີຍ. ບອກເລີຍວ່ານາທານກໍເປັນຕົວລະຄອນທີ່ຂ້ອຍບໍ່ຄ່ອຍຊຳນານປານໃດ. ບໍ່ເປັນຫຍັງດອກມັ້ງ ໝູ່ໜ້າຈະແບກຢູ່ດອກ. ຕົ້ນເກມຂ້ອຍກໍມາເຄຍເລນຕາມປົກກະຕິ, ແຕ່ຄືກັບວ່ານັກຍິງຟາກນັ້ນຈະບໍ່ໄດ້ຢູ່ແຖວນີ້. ແຕ່ຈູ່ໆກໍເຫຼືອບໄປເຫັນນັກຍິງຢູ່ເລນລຸ່ມ. ໂອ້ໂຫ ທາງສະດວກ. ແຕ່ຄືກັບວ່າຂ້ອຍຈະໄດ້ກິນຮານາບິ ເລີຍໄດ້ເກີດການປະທະຂຶ້ນ. ແຕ່ຄືກັບວ່າໝູ່ມັນຈະມາເຕີມ. ບໍ່ເປັນຫຍັງ ຂ້ອຍວ້າວກັບບ້ານທັນ. ຊັອດນີ້ເກີດການປະທະຂຶ້ນລະຫວ່າງນັກຍິງກັບໂລມ ແລະ ເກືອບຈະແມ່ນພວກຂ້ອຍທີ່ສາມາດຊະນະມາໄດ້. 何？お前はもう死んでいる。 ສັດເອີຍ ແຕ່ກໍຍັງດີທີ່ໝູ່ເກັບເຕົ່າມາໄດ້. ຈັງຫວະນີ້ສັດຕູຄືຈະເອົາຂ້ອຍໃຫ້ໄດ້. ທີມອື່ນລວມແລ້ວເຂົ້າເລີຍລະກັນ. ຈັງຫວະນີ້ຖືກອັນຕິຈາກຮານາບິ ແລ້ວເປີດອັນຕິສວນເລີຍຈັງຫວະນີ້ ແລະ ເກັບໄປໄດ້ທັງສອງໂຕ. ໂອ້ໂຫ ແລ້ວກໍໄດ້ມາລວມໂຕກັນຕີເຕົ່າ. ຈັງຫວະນີ້ໝູ່ຄືຈະຍ່າງບໍ່ລະວັງ ແລ້ວກໍຖືກຮານາບິຕົບໄປ ແລະ ພວກຂ້ອຍກໍໄດ້ລວມໂຕກັນເອົາຄືນຮານາບິ ແລ້ວກໍສາມາດເກັບຮານາບິມາຄືນໄດ້. ແລະ ຊາເວຍມັນກໍຫ້າວເກີນ ແລ້ວເປີດອັນຕິໃສ່ເລີຍ. ໂອ້ໂຫ ແມ່ງໜີໄປໄດ້. ຈັງຫວະນີ້ໄດ້ໂອກາດ ແລະ ຕີປ້ອມເລີຍ. ຖືກມິຊິນຕາດຶງໄປລູບີ ແລ້ວຮວບມາໄດ້ສອງໂຕ. ໂອ້ໂຫ ຈັງຫວະນີ້ໂຄດງາມ. ໂອ້ໂຫ ແຕ່ກໍເກັບມາໄດ້ໂຕດຽວເນາະ ແລະ ພວກຂ້ອຍກໍໄດ້ມາລວມໂຕກັນຕີລອດ. ຈັງຫວະນີ້ເກີດການປະທະຂຶ້ນເລີຍຢ່າງມົ້ວເລີຍ. ອີເຫ້ຍ ແມ່ງສະກິວຫຍັງເດວະ. ແຕ່ຊັອດນີ້ກໍເກັບໄປໄດ້ອີກສອງໂຕ ແລະ ພ້ອມຂຶ້ນບ້ານທັນທີ. ຊັອດນີ້ຂ້ອຍເຫັນເປົ້າໝາຍ ແລະ ເປີດອັນຕິຍາດເລີຍ ແລະ ເກັບໄປໄດ້ສອງໂຕ ຕາມດ້ວຍຮານາບິ ແລະ ສຸດທ້າຍພວກຂ້ອຍກໍຊະນະ.